ພໍໄດ້ຊື້ໄດ້ຊອຍໃນເຮືອນໃນຄົວຊື່ໆເນາະ. ກໍບໍ່ພໍວ່າຊິໄດ້ ບໍ່ພໍວ່າຊິຮັ່ງຊິມີ ກໍພໍໄດ້ຈຸນເຈືອ ຈັ່ງນັ້ນກໍວ່າງານແຕ່ງ ຈັ່ງນັ້ນກໍວ່າຄົນຕາຍເນາະ. ພໍໄດ້ແກ້ ພໍໄດ້ແກ້. ບາງຄົນວ່າເພິ່ນເຮັດອີຫຍັງຢູ່ ກໍນີ້ແຫຼະພໍ່ແມ່ພີ່ນ້ອງ ອາຊີບແຖວເຂດນອກ. ໂອ້ ເພິ່ນກໍຄັກໆໆໆ ພໍ່ແມ່ພີ່ນ້ອງເຫັນຢູ່ບໍ່? ພໍ່ແມ່ພີ່ນ້ອງເຫັນຢູ່ບໍ່ນີ້? ສ່ຳກັບຖ້ຳເລີຍເດ້ພໍ່ແມ່ພີ່ນ້ອງ. ອາທິດໜຶ່ງຕາອອກເທື່ອໜຶ່ງ ແຕ່ວ່າອາທິດໜຶ່ງບໍ່ໄດ້ດອກ ເຕົາໃຫຍ່ແບບນີ້ ປາຍ ອາທິດກວ່າ ແມ່ນ ສອງອາທິດພຸ້ນແຫຼະ. ຈັກວ່າ ເພື່ອມັນຊິເຢັນເນາະ ສອງອາທິດ. ໂດຍ ສະບາຍດີ ສະບາຍດີອ້າຍຫຼ້າ. ມາທີ່ໃສ? ໂອ້ຍ ມາຕຶກແຮ່ນີ້. ວ້າ ຕຶກແຮ່. ໂອ້ 80 ສອບ 80 ສອບໃຫ້ພີ່ນ້ອງ ສອບລະ 18 ພັນ. ສະບາຍດີ ພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນເດີ. ຕອນນີ້ກໍປະມານເວລາ 11 ໂມງ ໃຫ້ພີ່ນ້ອງ ຫຼັງຈາກທີ່ບ່າວນົງໄປຊື້ເຄື່ອງມາໃຫ້ນ້ອງນົກ ແລ້ວກະຜົວເພິ່ນກໍຄືອ້າຍຫຼ້ານັ້ນແຫຼະ ພໍ່ແມ່ພີ່ນ້ອງ. ໄປຮອດບ້ານບໍ່ເຫັນເພິ່ນ ພໍ່ແມ່ພີ່ນ້ອງເອີຍ ກໍເລີຍມາເບິ່ງສະພາບຄວາມເປັນຢູ່ ຢູ່ນານີ້ແຫຼະ ພໍ່ແມ່ພີ່ນ້ອງ ມາຢູ່ນາ. ເພິ່ນກໍເລີຍວ່າມານຳຢູ່ນາເດີ ເພິ່ນກຳລັງເອົາຖ່ານອອກຈາກເຕົາ ເຕົາບັກໃຫຍ່ໜຶ່ງ ພໍ່ແມ່ພີ່ນ້ອງ. ໂອ້ຍ ສອງຜົວເມຍເພິ່ນເຮັດບໍ່ນີ້ ດຽວຊິໄປຖາມຂ່າວຄາວເພິ່ນເນາະ. ເປັນຈັ່ງໃດກໍຂອບພະຄຸນພີ່ໂບເນາະ ພີ່ໂບເນາະ ພີ່ໂບນີ້ແຫຼະ ພີ່ໂບເນາະ. ຂອບພະຄຸນຫຼາຍໆເດີ ທີ່ເຊື່ອໝັ້ນ ແລະ ໄວ້ໃຈບ່າວນົງ. ບ່າວນົງກະໄປເປັນສະພານບຸນໃຫ້ເພິ່ນ. ມື້ນີ້ໄປຊື້ເຄື່ອງຊື້ຂອງເຕັມລົດພ່ວງເລີຍ ພໍ່ແມ່ພີ່ນ້ອງ. ເງິນທີ່ເພິ່ນໃຫ້ມາກໍ ໂອ້ຍ ກໍເປັນຈຳນວນຫຼາຍພໍສົມຄວນ ແຕ່ວ່າກໍມີເຫຼືອ ພໍ່ແມ່ພີ່ນ້ອງ ມີເຫຼືອພ້ອມ ມີເຫຼືອເດີ ພໍ່ແມ່ພີ່ນ້ອງ. ຖືວ່າຂອບມົກຂອບໃຈ ຂອບພະຄຸນຫຼາຍໆ ທີ່ເຊື່ອໝັ້ນ ແລະ ໄວ້ໃຈບ່າວນົງ ໃຫ້ບ່າວນົງເປັນສະພານບຸນ. ເພິ່ນກໍເຫັນຄຸນງາມຄວາມດີຂອງບ່າວນົງນີ້ແຫຼະ. ເປັນຈັ່ງໃດກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີ. ຂອບພະຄຸນຫຼາຍໆ. ໄປເບິ່ງອັນນ້ອງເພິ່ນ ເພິ່ນວ່າຫັ້ນ ແຕ່ກ່ອນນະຢູ່ນີ້ນີ້ແຫຼະ ຖຽງນານີ້ແຫຼະ ເພິ່ນວ່າ ເພິ່ນຢູ່ຖຽງນານີ້ແຫຼະ. ອັນນີ້ຄືຖ່ານທີ່ເພິ່ນຈະເອົາໄປລົງຂຸມນັ້ນແຫຼະ ພໍ່ແມ່ພີ່ນ້ອງ ລົງຂຸມລົງເຕົານັ້ນແຫຼະເນາະ. ໂອ້ ນີ້ມາຖາມຄົນຄຽງຂ້າງ ຈັ່ງຊິຮູ້ວ່າແມ່ນຈິງຫຼືບໍ່ ຕົວນີ້. ໂດຍ ອັນ ສະບາຍດີອ້າຍ. ຖຽງນາຜູ້ໃດອັນນີ້? ໂອ້ ຖຽງນາເຈົ້າເນາະ. ໂອ້ ແຕ່ກ່ອນ ອັນນ້ອງນົກເພິ່ນນີ້ນອນຢູ່ໃສ? ນອນຢູ່ເຮືອນເຮົາແຫຼະ. ບໍ່ ຖຽງນີ້ບໍ່? ໂດຍ. ໂອ້ ອັນນັ້ນບໍ່? ໂດຍ ໂດຍ ໂດຍ. ໂອ້ ນຶກວ່າຖຽງນີ້ ບໍ່ແມ່ນ ພີ່ນ້ອງ ຖຽງຕົວພຸ້ນ. ອໍ ດຽວນີ້ລາວນອນຖຽງຕົວນີ້ດຽວນີ້. ໂອ້ ຕອນນັ້ນນະຢູ່ຖຽງນັ້ນ. ທຳອິດຫັ້ນຢູ່ຖຽງນັ້ນ. ໂອ້ ແລ້ວບັດນີ້ມາຢູ່ຖຽງນີ້. ແມ່ນ. ພໍລາວລົງເຮືອນຕ່າງ ລາວຢູ່ ລາວເມືອບ້ານເນາະ. ແມ່ນ. ໄປຢູ່ບ້ານ ເພິ່ນກໍເລີຍ ເຈົ້າມາຂຶ້ນແທນ. ແມ່ນ. ເຈົ້າມາຢູ່ແທນ. ໂດຍ. ໂດຍ ເຂົ້າໃຈແລ້ວ ເຂົ້າໃຈແລ້ວ. ເພາະວ່າເພິ່ນນະບໍ່ມີເຮືອນວ່າຊັ້ນເຖາະ ກໍເລີຍມາຢູ່ຖຽງນານຳອ້າຍນຳນ້ອງ. ແມ່ນ. ນີ້ແຕ່ກ່ອນນະເພິ່ນຢູ່ນີ້ ພີ່ນ້ອງ ຖຽງນານີ້ ຖຽງນານີ້ຢູ່ກັນຈັກຄົນ? ອັນນີ້ບໍ່? ຈັກຄອບຄົວ? ພໍ່ແມ່. ໂອ້ ອ້າຍອີກ ທັງພໍ່ທັງແມ່ທັງອ້າຍ. ໂດຍ. ໂອ້ ນີ້ໆ ລູກສະໃພ້ອັນນີ້. ຜູ້ນ້ອຍໆນະບໍ່? ແມ່ນໆ. ໂອ້ ນີ້ໆ ເສື້ອແດງຫັ້ນ. ໂອເຄ ໂອເຄ ແລ້ວເພິ່ນຍ້າຍຈາກນັ້ນມາຢູ່ນີ້ ແລ້ວບັດນີ້ ແມ່ນ ເພິ່ນຍ້າຍຈາກນີ້ກໍເມືອຢູ່ບ້ານ. ແມ່ນ. ມາຢູ່ບ້ານກໍເພື່ອອັນນັ້ນແຫຼະ ພີ່ນ້ອງ. ເອົ້າ ໂດຍ ໄປເບິ່ງເພິ່ນ ເພິ່ນເຮັດອີຫຍັງແຕ່ລະມື້. ໄປໆ ໝ່ອງເພິ່ນເຮັດວຽກເຮັດງານເຮັດການແຖວນີ້ ເພິ່ນເຮັດຈັ່ງໃດ ຢູ່ໄຮ່ຢູ່ນາ ເພິ່ນເກັບຖ່ານເດ້ ພໍ່ແມ່ພີ່ນ້ອງ. ໂອ້ ໂຕ ນີ້ ໂອ້ ສະບາຍດີເດີ ພໍ່ແມ່ປ້າລຸງ ສະບາຍດີ. ອັນນີ້ລະຄຳມ່ວນ. ເຮັດອີຫຍັງອັນນີ້ ຄືຫາເຫັດຫາ ເກັບຖ່ານ ເກັບຖ່ານບໍ່? ເກັບຖ່ານເມືອດັງ. ໂອ້ ທາງດັງຊື້ເຕົາລະບໍ່ມີອັນນ່າ. ແລ້ວບັດນີ້ໂຕໃຫຍ່ໆເອົາໄປຂາຍ ໂຕນ້ອຍໆແລ້ວເກັບເມືອດັງ. ໂຕໃຫຍ່ຫັ້ນເຂົາໄປຂາຍ ອັນໂຕນ້ອຍແລ້ວໄປເກັບເອົານຳເຂົາ. ໂດຍ ໂດຍ. ນຶກວ່າອັນເພິ່ນເຄຍຫາອີ່ຫຍັງດອກ ພີ່ນ້ອງ. ຫາຖ່ານ ຈົນເບິ່ງໃນມືແມ່ເພິ່ນຈົນດຳເບິດ. ມືຕີນດຳໝົດ. ໂອ້ ພຸ້ນໆ ສາວແມ່ອີ່ຫຍັງເກາະ ສາວທ້ອງແກ່ເພິ່ນນະ ແມ່ລູກອີ່ຫຍັງ ຊິວ່າຈັ່ງໃດແຫຼະ. ປ້າດ ເອື້ອຍນົກເນາະ ນ້ອງນົກນັ້ນແຫຼະຊື່ເພິ່ນ. ຜູ້ທ້ອງແກ່ນັ້ນແຫຼະ ເພິ່ນກໍມາເກັບຄືກັນບໍ່ນີ້ກະ? ໂດຍໆ ສະບາຍດີເນາະ. ໂດຍ ສະບາຍດີ. ໂອ້ ເຈົ້າມາເຮັດແບບນີ້ບໍ່ແຕ່ລະມື້ ແຕ່ກ່ອນນະ? ໂດຍ ແບບນີ້ແຫຼະອ້າຍເອີຍ. ໂອ້ ນຳອ້າຍນຳເອື້ອຍແບບນີ້ຫັ້ນແຫຼະ ເກັບນຳເພິ່ນເນາະ. ໂດຍ ເກັບໄປ ມີລົດມີລາກ ພໍໄດ້ກິນ. ກໍພໍໄດ້ຊື້ໄດ້ຊອຍໃນເຮືອນໃນຄົວຊື່ໆເນາະ. ກໍບໍ່ພໍວ່າຊິໄດ້ ບໍ່ພໍວ່າຊິຮັ່ງຊິມີ ກໍພໍໄດ້ຈຸນເຈືອ ຈັ່ງນັ້ນກໍວ່າງານແຕ່ງ ຈັ່ງນັ້ນກໍວ່າຄົນຕາຍເນາະ. ພໍໄດ້ແກ້ ພໍໄດ້ແກ້ ບາງຄົນວ່າເພິ່ນເຮັດອີ່ຫຍັງຢູ່ ກໍນີ້ແຫຼະພໍ່ແມ່ພີ່ນ້ອງ ອາຊີບແຖວເຂດນອກ. ເພິ່ນກໍເກັບຖ່ານ ເຜົາຖ່ານ ບາງເທື່ອກໍຊື້ໝາກພິກແປ້ງນົວກໍເບິດ. ຈັ່ງໃດກໍມີບຸນມີງານ ມີງານແຕ່ງ ໂອ້ໂຫ ມັນຫຼາຍ ເນາະ ບາງເທື່ອຮອດຊິບໍ່ຫາກໍບໍ່ທັນ ບໍ່ທັນໄດ້. ອາກາດຮ້ອນປີ ເອົ້າ ອັນນີ້ນ້ອງ ອັນນີ້ຕົວນີ້ ນ້ອງຈັນດີບໍ່? ສະບາຍດີລະ ສະບາຍດີກ່ອນ ສະບາຍດີງາມໆ. ສະບາຍດີ ໂດຍ ລາວທັກທາຍເປັນເດ້ ລາວບໍ່ອາຍ. ແນມໄປແນມມາຈົນຫຼົງ ພີ່ນ້ອງ ຄິດວ່າຜູ້ໃດ ເພິ່ນໃສ່ເສື້ອງາມໂພດ ຈົນຫຼົງ. ເອີ ຕາ ມາແຕ່ຕຶກແຮ່ກັບ ໂອ້ ຜູ້ອາຍ ຕອນຍັງຂຶ້ນ. ຕົວໃດເຕົາເຈົ້ານະ ເຕົາຜົວເຈົ້ານະ? ລວມກັນ ລວມ ໂອ້ ລວມກັນເລີຍ ລວມເລີຍ ແມ່ນວ່າເຈົ້າຂອງ ໂອ້ ລວມກັນເບິດເລີຍ. ພ້ອມກັນເຮັດ ພ້ອມກັນເຮັດ. ເພາະວ່າໃຫຍ່ເຕີບເດ້ເນາະ. ອັນເຮັດສອງຄົນມັນບໍ່ຊິໄຫວບໍ່? ແມ່ນໆ ຄັນເຮັດຜູ້ດຽວເນາະ ເຮັດຜູ້ດຽວນີ້ບໍ່ໄຫວດອກ. ໂອ້ ໃຫຍ່ອີ່ຫຼີ ພີ່ນ້ອງ. ເອີຍ ເບິ່ງ ວ້າ ສ່ຳກັບພູເຂົາກອງໜຶ່ງພຸ້ນແຫຼະ. ເອົາໝົດເລີຍລະ. ເອົ້າ ມີຄົນທາງໃນຈະໄດ້ຍິງກັນແລ້ວ. ໂອ້ ບໍ່ປະອັດບໍ່ ຮະ? ບໍ່ ປ້າ ຂ້ອຍນີ້ ຂ້ອຍຜູ້ໜຶ່ງແຫຼະ ຂ້ອຍເຂົ້າໄປໃນແລ້ວ ຂ້ອຍຫາຍໃຈບໍ່ທົ່ວທ້ອງເລີຍ. ນີ້ເດ້ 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 ເພິ່ນເຜົາຖ່ານອັນນີ້ ສ່ຳພໍຜົວເພິ່ນຈັ່ງບໍ່ເຫັນແຕ່ລະມື້. ໂຕ ພໍ່ແມ່ພີ່ນ້ອງ ພີ້ ຖ່ານ ກະສອບນ້ອຍໆນີ້ເນາະ ກະສອບລະຈັກພັນເພິ່ນຂາຍນີ້? ກະສອບນີ້ກະຕັບ 10 ຕັບລະແສນ. ໂອ້ ວ່າ ໃນກະສອບຖ່ານ 18 ເນາະ. 18 ແລ້ວກະມາຫານກັນບາດນີ້ເນາະ ຈັກຊິໄດ້ເທົ່າໃດ. ໂອ້ ໂຕນີ້ຄັກອີ່ຫຼີ. ໂອ້ຍ ໂຕນີ້ຄັກອີ່ຫຼີ ພີ່ນ້ອງ ເປັນທ່ອນ ເປັນທ່ອນນີ້ ຊິໃສ່ຈັ່ງໃດນີ້? ເອົາໄວ້ອັດໜ້າ. ໂອ້ ເອົາໄວ້ທາງໜ້າມັນ. ໂດຍ ໃຫ້ມັນງາມເນາະ. ເອົາໄວ້ເຮັດໃຫ້ມັນງາມ ໃຫ້ມັນຄື ຜັກຊີໂລຍໜ້າເພິ່ນນະ. ຄັກໆໆໆ ໃຫຍ່ອີ່ຫຼີເດ້ ພີ່ນ້ອງ ເພິ່ນອອກມາແບບບໍລິ ປ້າ ເປັນກ້ອນ ເປັນກ້ອນເລີຍ. ຄັນເຕົານ້ອຍນີ້ບໍ່ໄດ້ເດ້ບາດນີ້. ໂອ້ ຄັກໆໆ ເອີຍ ພີ່ນ້ອງ ບອກວ່າໃຜກໍວ່າບໍ່ສູ້ນີ້ເດີຊີວິດ. ແນມເຮົາແດ່ ໜຶ່ງ ສອງ ໂອເຄ. ໂອ້ ໂຕເສດແບບນັ້ນກໍເກັບໃສ່ເນາະ. ເກັບໃສ່ໄປຂາຍໝົດ. ເພິ່ນກໍຊື້ເບິດແຫຼະພີ່ນ້ອງ ເພາະວ່າໂຕນີ້ມັນກໍໃໝ່ຄືກັນເນາະ. ໂດຍ ມັນມີເຊື້ອຢູ່ແລ້ວ ມັນແຫ້ງແລ້ວ. ເພາະວ່າເຂົາເອົາໄວ້ອ້ອຍໄຟ. ເອົາໄວ້ອ້ອຍໄຟ. ມາແມ່ນ້ອງຈັນດີ. ນ້ອງຈັນດີແຫຼະຊື່ເພິ່ນ ຈັກຊື່ຫຼິ້ນອີ່ຫຍັງກໍບໍ່ຮູ້. ຊິພາເມືອເຮືອນ ຊິພາເມືອບ້ານເດ້ນີ້. ແຕ່ຢາກເມືອໄດ້ບໍ່? ຂ້ອຍວ່າຊິຊ້ອນນຳ ຂ້ອຍກໍບໍ່ເຄີຍພາແມ່ລູກອ່ອນຊ້ອນ ຂ້ອຍຢ້ານ ຢ້ານ ບໍ່ຢ້ານດອກພາລົ້ມ ຢ້ານລູກອອກກາງທາງນະ ຫ້ວຍ. ຂ້ອຍກໍຢ້ານເດ້ ຂ້ອຍບໍ່ເຄີຍເນາະ ເພິ່ນແຮງວ່າບໍ່ຮູ້ຈັກ. ຂ້ອຍແຮ່ງບໍ່ໄດ້ເປັນໝໍຊ້ຳ. ເພາະວ່ານ້ອງເພິ່ນກໍທ້ອງແກ່ຫຼາຍແລ້ວ ພີ່ນ້ອງ ຖືວ່າຫຼາຍແລ້ວເດ້ ຫຼາຍເດືອນ ແຕ່ເພິ່ນບໍ່ໄດ້ນັບ ເພິ່ນບໍ່ຮູ້ຊື່. ນີ້ແຫຼະ ພີ່ນ້ອງ ໃຫ້ເພິ່ນຍ່າງເມືອ ໃນໃຈກໍຢາກພາເພິ່ນ ສອນເພິ່ນເມືອນັ້ນແຫຼະ. ນີ້ ປາ ຕົວຊ່ອມກະພູອີ່ຫຍັງ ໂອ້ຍ ຄັກອີ່ຫຼີ ພີ່ນ້ອງ. ໂອ້ຍ ອັນນີ້ມັນຊ່ຳກັບພູເຂົາໜ່ວຍໜຶ່ງພຸ້ນແຫຼະ. ພຸ້ນ ທາງໃນບັກໃຫຍ່ເນາະ ຍັງຫຼາຍຢູ່ເດ້ພຸ້ນ. ໂອ້ ຄັກໆໆ ພີ່ນ້ອງເຫັນຢູ່ບໍ່? ພໍ່ພີ່ນ້ອງເຫັນຢູ່ບໍ່ນີ້? ຊ່ຳກັບຖ້ຳເລີຍເດ້ ພີ່ນ້ອງ. ນະ ຄັກໆ ເລີຍ. ນີ້ແຫຼະຊີວິດຂອງນ້ອງ ຊີວິດຂອງນ້ອງ ແລະ ຊີວິດຂອງຜົວເພິ່ນ ແຕ່ລະວັນເພິ່ນກໍເຮັດອັນນີ້ແຫຼະ ຊ່ອຍກັນ ສາມອ້າຍເອື້ອຍນ້ອງ ເພິ່ນ 3 ອາທິດກໍເທື່ອໜຶ່ງເອົາອອກ. ໂອ້ ເອົາອອກຄູ່ມື້. ບໍ່ໄດ້ເອົາອອກຄູ່ມື້ ເພາະວ່າມັນເຕົາໃຫຍ່ເນາະ. ໂດຍ ອາທິດໜຶ່ງກໍເອົາອອກເທື່ອໜຶ່ງ ແຕ່ວ່າອາທິດໜຶ່ງບໍ່ໄດ້ດອກ ເຕົາໃຫຍ່ແບບນີ້ ອາທິດກວ່າ ແມ່ນ 2 ອາທິດພຸ້ນແຫຼະ. ຈັກວ່າ ເພື່ອມັນຊິເຢັນເນາະ 2 ອາທິດ. ຄ້າຍໆວ່າຂາຍຕົວນີ້ ໃຊ້ເງິນຕົວນີ້ເບິດ ມັນຈັ່ງອອກມາບາດນີ້ ຈັ່ງອອກມາໄດ້. ໂອ້ຍ ຂາຍກໍອາຍ ໂອ້ຍ ປັ່ນຜູ້ລະ 300,000 400,000. ໃຊ້ນ້ຳມັນລົດອີກ. ບັດເຕົ້າຄືນ ບັດເຮົາຊື້ອີກ. ຊື້ອີກ ຊື້ນ້ຳມັນມາຕັດອີກ. ຊື້ນ້ຳມັນມາຕັດ. ຈັ່ງໃດກໍແນວຕັດກໍແຂ້ວຫ້ຽນກໍຊື້ອີກ. ຊື້ນ້ຳມັນລົດໄຖແກ່ອີກ ຊື້ນ້ຳມັນໄປໃຫ້ເຂົາຕັດ ເປັນມືຖືກໍຈ້າງເຂົາອີກ. ໂດຍ ເຮົາບໍ່ມີໄປສັ່ງເດ້. ໂດຍ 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 ໂດຍ. ນີ້ແຫຼະຊີວິດຂອງນ້ອງນົກໄປພີ່ນ້ອງ ລຳບາກອີ່ຫຼີ. ແຖວນີ້ເຂົາມາຢູ່ນາກັນເບິດເນາະ. ໂດຍ. ເຂົາມາຢູ່ນອນນາເບິດແຫຼະພີ່ນ້ອງ. ໄປກ່ອນ ໄປກ່ອນ ໄປກ່ອນ. ແຕ່ວ່າກໍເປັນຕາຢ້ານຢູ່ເດ້. ພໍໄດ້ແບ່ງກັນ. ສ່ວນຫຼາຍຄົນແຖວນີ້ທີ່ເຂົາເຈົ້ານອນນານະ ເຂົາເຈົ້າມີບ້ານມີຫຍັງແລ້ວທາງບ້ານເລີຍພີ່ນ້ອງ ໃຫ້ລູກໃຫ້ຫຼານນອນຢູ່ບ້ານ. ໂດຍ. ສ່ວນພໍ່ສ່ວນແມ່ສ່ວນຫຼາຍກໍມາເຝົ້ານາ ຜູ້ເຖົ້າກໍເປັນແບບນີ້ເດ້ທຸກຄົນເນາະ. ໂດຍ. ຍາມເຖົ້າໆມາ ໂອ້ ໄປນອນນາ ຢູ່ນາແບບນີ້ແຫຼະພີ່ນ້ອງ ຊີວິດ. ເອົ້າ ໄປພີ່ນ້ອງ ຕອນນີ້ກໍຊິໄດ້ຈົບພຽງເທົ່ານີ້ກ່ອນເດີພີ່ນ້ອງເອີຍ. ຊິໃຫ້ນ້ອງເພິ່ນເມືອ ໃຫ້ນ້ອງເພິ່ນເມືອຮັບລາງວັນກ່ອນໃດ໋ ບໍ່ແມ່ນຫຍັງ ມື້ນີ້ມາຕາມໃຫ້ເພິ່ນມາຮັບລາງວັນ. ລາງວັນໃຫຍ່ແລ້ວ. ເພິ່ນໄດ້ລາງວັນໃຫຍ່. ບໍ່ຈ່າຍ. ຮະ? ຂໍໂທດເດີ. ສະບາຍດີ. ໂດຍ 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 ສະບາຍດີ ສະບາຍດີອ້າຍຫຼ້າ. ມາແຕ່ໃສ? ໂອ້ຍ ມາຕຶກແຫນີ້. ປາ ຕຶກແຫໄດ້ປາໝານເນາະ. ໂດຍ. ໂອ້ ຫວ່ານເອົາບໍ່ ຫວ່ານແຫເອົາບໍ່ ຫຼືວ່າໃສ່ມອງ? ຫວ່ານແຫນີ້ກໍໃສ່ມອງແດ່. ໂດຍ ໂດຍ ຫຼາຍໆໆໆ ເອົາໆໆໆ ເຮັດ ເບິ່ງແລ້ວສົງສານເຮົານະ ເນາະ. ອັນນີ້ບໍ່ຂອງເຈົ້ານັ້ນ? ແມ່ນ. ໂອ້ ຂອງເຈົ້າແດ່ ຂອງອ້າຍນຳ ເຮັດລວມກັນ. ແມ່ນ ເຮັດນຳກັນກັບອ້າຍ. ເພິ່ນໄດ້ຍິນເພິ່ນວ່າ 2 ອາທິດບໍ່ ຈະໄດ້ເອົາອອກເທື່ອໜຶ່ງ. ໂອ້ ປະມານນັ້ນແຫຼະ. ປາດໂທ້ ເກືອບ 2 ອາທິດເນາະ ເພື່ອມັນຊິເຢັນ. 2 ອາທິດເພິ່ນແຫຼະ. ເພື່ອມັນເຢັນ ໄຟມັນບໍ່ມອດ ເອົາອອກບໍ່ໄດ້. ເອົາອັນໄຟອີກພໍແຮງ. ໂອ້ ເພື່ອມັນຊິເຢັນເນາະ. ແມ່ນ. ແຕ່ລະມື້ເຈົ້າກໍມາຄົວແຕ່ອັນນີ້ເນາະ ມາເບິ່ງຟືນເບິ່ງໄຟ. ໂດຍ. ຄັນບໍ່ໄດ້ຫານີ້ກໍບໍ່ໄດ້ຍິນແລ້ວ. ນີ້ທີ່ຜົນງານທີ່ເຮັດມາໄດ້ສ່ຳນີ້ເນາະ. ໂດຍ. ໂອ້ ຈັກສອບເບິດອັນນີ້? ສອງ ສີ່ ຫົກ ແປດ 10 ໂອ້ ສອງ ສີ່ ຫົກ ແປດ ເກົ້າ ໂອ້ 80 ສອບ. 80 ສອບໃຫ້ພີ່ນ້ອງ ສອບລະ 18,000 ຫານກັນເອົາ. ຈັ່ງວ່າກັນໃໝ່. ເອົາ ຂອບອົກຂອບໃຈ ໄປຫາປາກະໝານອີ່ຫຼີ ເພິ່ນຕ້ອງດຸໝັ່ນຂະຫຍັນພຽນ ຫາຢູ່ຫາກິນບໍ່ພາດ. ຊິໃຫ້ນ້ອງນົກເມືອເຮືອນກໍມັນ ກໍເລີຍມານຳ. ໂດຍ. ເຈົ້າຊິເມືອກໍໄດ້ ກໍໃຫ້ແຕ່ນ້ອງເພິ່ນເມືອກໍໄດ້ ກໍແລ້ວແຕ່. ໂດຍ. ແລ້ວແຕ່ສະດວກ. ຜູ້ໃດກໍໄດ້ ຜູ້ໃດຜູ້ໜຶ່ງຫັ້ນນະ. ໂດຍ. ເຮົາກໍ ແມ່ມ່ານເຈົ້າເພື່ອຕະຢາ ເພື່ອຊິໃຫ້ເອື້ອຍນົກເມືອຊ້າເນາະ. ເມືອນຳກັນບໍ່ໄດ້ບໍ່ຊັ້ນ? ເມືອນຳກັນ ແຮງດີ ແຮງດີ ໂອ້ ແຮງດີ ໃສ່ເມືອນຳກັນເດີ. ບໍ່ ຄືຊິບໍ່ ແຮງດີ ຕົວໄປເບິ່ງໄປຮັບໃຫ້ເພິ່ນແດ່ ເພິ່ນແຮງຊິດີໃຈເນາະ. ເອົາ ໄດ້ລາງວັນໃຫຍ່ໄດ໋ ບໍ່ແມ່ນຫຍັງເດ້ ຈັກໃຫຍ່ບໍ່ໃຫຍ່ແບບ ໂອ້ຍ ລາງວັນໃຫຍ່ ເອົາ ໄປເມືອຊັ້ນ. ເອົາ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງ ບັດນີ້ບ່າວນົງກໍຊິໄດ້ອຳລາພາຈາກພຽງເທົ່ານີ້ກ່ອນເດີ ພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ ຊິພາເພິ່ນເມືອເຮືອນແຫຼະ ພໍ່ແມ່ພີ່ນ້ອງນະ ໃຫ້ເພິ່ນໄປຮັບເຄື່ອງທີ່ເອື້ອຍໂບເພິ່ນເນາະ ສາວໂບເພິ່ນໄດ້ຝາກເຄື່ອງມາໃຫ້ ຝາກປັດໄຈມາ ຝາກເງິນມາໃຫ້ບ່າວນົງເປັນສະພານບຸນ. ເປັນຈັ່ງໃດກໍຂໍມົກຂອບໃຈຂອບພະຄຸນພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນທີ່ຮັບຊົມເດີ. ອັນນີ້ຄືຊີວິດຂອງນ້ອງນົກ ແຕ່ກ່ອນເພິ່ນກໍຢູ່ນີ້ ໃຫ້ພີ່ນ້ອງມາຢູ່ນານຳອ້າຍນຳນ້ອງ ມາເຮັດຂາຍຖ່ານເຜົາຖ່ານຂາຍ ໃຫ້ພີ່ນ້ອງນີ້ແຫຼະ ຖຽງນາພວກເພິ່ນກໍຢູ່ແຖວນີ້. ເອົາ ບັດນີ້ກໍຊິຈົບພຽງເທົ່ານີ້ ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ຂອບພະຄຸນຫຼາຍໆ ປ້າລຸງທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ.